ຟ້າຝົນມືດຢູ່ທາງນັ້ນພຸ້ນ ຄຶ້ມເຊົາ. ກີ້ວ່າຊິເຊົາແລ້ວ ຍັງບໍ່ເຊົາເນາະທຸກຄົນ. ເອົາ ສະບາຍດີຕອນແລງ. ໂອ້ ມືດໆ ທຸກຄົນເອີຍ. ໄປ ເລາະເຂົ້າໄປທາງເຂດໃນເມືອງພຸ້ນເລີຍມື້ນີ້ນະ. ຕອນນີ້ເຮົາຢູ່ເຂດບ້ານອຸມົງເນາະ ມາເປີດຄລິບຢູ່ນີ້. ເຮົາຫາກໍເປີດ ເລີກວຽກອອກມາແລ້ວກໍມາເປີດຄລິບຢູ່ນີ້. ເລາະເຂົ້າທາງເຂດໃນເມືອງມື້ນີ້. ໄປທາງເຂດເມືອງຈັນທະບູລີ. ຝົນນີ້ມັນຍັງ ໜ້າຈະຍັງບໍ່ທັນມາ. ໂອ້ ໂຮງແຮມທາງໜ້ານີ້ແລ້ວ ບໍ່ຫຼາຍເດີທຸກຄົນເດີເນາະ. ຕົ້ນໝາຕົ້ນແມວບັດນີ້ ໃສ່ດຽວ ໃສ່ດຽວ. ໂອ້ ແລ້ວຫຼາຍເດີໂຮງແຮມນີ້. ອັນນີ້ເຮົາໃຊ້ກ້ອງອັນນ່າ ໂກໂປຣຖ່າຍເດີທຸກຄົນ. ຄລິບນີ້ຢາກມືດໆ ໜ້ອຍໜຶ່ງ. ແລ້ວປະມານນີ້ກ່ອນ. ຕອນນີ້ປະມານ 5 ໂມງແລງເນາະ. ມື້ນີ້ເປັນມື້ວັນທີ 12 ທຸກຄົນ 12 ເດືອນ 7 2026. ລະດູມົງຮອດຫົກອອກມາ. ໂຮງແຮມເນື້ອທີ່ນ້ອຍໆ ແຕ່ວ່າໄດ້ຕຶກສູງ ຕຶກໃຫຍ່. ໂອ້ ຟ້າມືດຝົນ ຄຶ້ມຝົນຢູ່ພຸ້ນ. ມື້ນີ້ວັນອາທິດ ລົດລາງພາຫະນະກໍບໍ່ຫຼາຍດອກ. ເມື່ອກີ້ເຫັນຜູ້ສາວງາມເນາະ ຢູ່ນຳຄົນຈີນໝົດລະ ຜູ້ສາວລາວເຮົານີ້. ໂອ້ ຊິໄປທາງນັ້ນນະ ໄປເບິ່ງທາງໜ້າມັນໄປນີ້ນະ. ເຈົ້າຂາຍໝາກແຕງ ໝາກແຕງ. ໂອ້ ທາງໜ້າທຸກຄົນເອີຍ ຝົນ ຝົນມືດຝົນມົວມາພຸ້ນແລ້ວ. ເພາະວ່າມັນຕົກໄປທາງນັ້ນ ອັນນີ້ ທາງຫຼັງເຮົາເພິ່ນຟ້າແດດເນາະ. ທາງຫຼັງເຮົາຟ້າແດດ ທາງຫຼັງຟ້າແດດ. ເມື່ອກີ້ກໍຕົກ ແຕ່ວ່າມັນເຊົາແລ້ວ. ທາງນັ້ນມັນມືດເລີຍ. ໂອ້ ວຽງຈັນຂວັນໃຈລາວເອີຍ ແຕ່ກ່ອນ ມເມືອງ. ຂ້າງທາງນີ້ເຂົາເຈົ້າບໍ່ໃຫ້ຈອດ ແຕ່ຍັງເຫັນຈອດຢູ່ເນາະ ນີ້ເນາະ. ຄືຢູ່ນີ້ທຳມະດາບໍ່ໃຫ້ຈອດ ເຂົາເຈົ້າບໍ່ໃຫ້ຈອດ. ເຮົາເຫັນເພິ່ນລົງອັນນັ້ນ ແລ້ວກໍເປັນຫຍັງວະ ອັນນັ້ນເປັນລັອກ ເປັນລັອກທີ່ຈອດລົດແລ້ວເສຍເງິນນະ ໂຕນັ້ນກໍເພິ່ນກໍຍັງເອົາມາຕັ້ງບັນຫາຢູ່ເນາະທຸກຄົນ ມາຖາມສັງຄົມວ່າເຮັດຈັ່ງໃດ ເຮັດຈັ່ງໃດໃຫ້ມັນຖືກເນາະ. ເຮົາເວົ້າໄປກໍຈອດລົດ ມາຈອດລົດກໍເສຍເງິນເດ້ ບັດນີ້ໃນຂອບເຂດຕົວເມືອງນະ ຄັນເວົ້າໄປລະ ຖ້າເພິ່ນເກັບເງິນນະ ມີລົດຈອດຢູ່ຫັ້ນນະ ເອົາໄປຈອດຊື່ໆກໍເສຍເງິນແລ້ວເດ້ ບໍ່ເພິ່ນຝາກເດ້. ນີ້ເປັນຈຸດທົ່ວໄປທີ່ເພິ່ນເຮັດເປັນຈຸດເປັນຈຸດໃຫ້ຈອດຫັ້ນ. ຫຼາຍຄົນກໍໜ້າຈະຮູ້ເນາະ ເຮົາກໍຮູ້ຄ່າວໆປະມານນັ້ນແຫຼະທຸກຄົນເອີຍ. ໂອ້ ທາງໜ້າກໍບໍ່ໄດ້ໄຟຂຽວ. ລົດຄັນນີ້ຄືບໍ່ໄປ ໄຟຂຽວແລ້ວ. ໂອ້ ນ້ຳພຸບົງເກເພິ່ນເປີດລະ. ອັນນີ້ເຮົາຢູ່ເປັນຖະໜົນເສດຖາທິລາດເດີທຸກຄົນ. ເຮົາຊິລ້ຽວຂວາ ຈອດດົນນີ້ພຸ້ນ. ລ້ຽວຂວາໄດ້ ແຕ່ຕ້ອງລະວັງ ຢູ່ໄຟແດງຢູ່ບ້ານເຮົາ. ໄປທາງໜ້າກໍສອດໃສ່ຖະໜົນອັນນ່າ ເຈົ້າຟ້າງຸ່ມ. ລົດບໍ່ຫຼາຍມື້ນີ້ ເພາະວ່າມັນມື້ພັກວຽກພັກການ. ລ້ຽວທາງນັ້ນບໍ່ໄດ້ເດີ ບໍ່ໄດ້ ຈື່ເດ້ ບໍ່ໄດ້ ເພິ່ນບໍ່ໃຫ້ລ້ຽວ. ໂອ້ ມີຄົນມາຍ່າງມາແລ່ນຫຼາຍຢູ່ທາງໃນຫັ້ນ. ໂອ້ ຜູ້ສາວ ສາວ ຜູ້ສາວ. ໂອ້ຍ ເພິ່ນຕັດຫຍ້າໃໝ່ເດ້ນີ້. ບັນຍາກາດສົດທຸກຄົນ. ລ້ຽວນີ້ຊະ ລ້ຽວຊ້າຍ. ນີ້ກໍມີໄຟແດງແລ້ວເດ້ນີ້ ແຕ່ກ່ອນບໍ່ມີ. ໂອ້ ລົດຈັກຄັນນີ້ມາຖືກທາງແລ້ວເດ້ນີ້. ໃຫ້ລົງມາທາງນີ້ເລີຍ. ອັນນີ້ທາງລົງບໍ່ໄດ້ລະ ລົງບໍ່ໄດ້ເລີຍ. ໄປທາງນັ້ນອອກປ່າສັກບໍ່? ແມ່ນ ໄປທາງພຸ້ນເນາະ. ແມ່ນ ລຽບແຄມຂອງໄປກ່ອນເນາະ. ໂອເຄ. ໂອ້ ຟ້າເຫຼື້ອມ. ສາວກີ້ຈື່ທາງ ມາແຕ່ກ່ອນລະລົງໄດ້ເນາະ ຍາມນີ້ບໍ່ໃຫ້ລົງແລ້ວ. ເຂົາກໍຖາມເຮົາ ເຮົາກໍຕອບໄປ ຕ້ອງໄດ້ກ່ຽວໄປທາງນັ້ນພຸ້ນ. ໂອ້ ຝົນຫາກະເຊົາຕົກທຸກຄົນນະ. ໂອ້ ຜູ້ສາວໄປ. ລ້ຽວອອກໄປທາງປາກຊັນເນາະ. ໄປທ່ຽວ. ຊື່ນດີອາກາດນີ້ ຝົນຫາກະເຊົາຕົກ. ນີ້ກໍມີໄຟແດງ ແຕ່ວ່າເພິ່ນບໍ່ໄດ້ເປີດເດ້ມື້ນີ້. ມາຈັກເທື່ອເພິ່ນເປີດ. ງານນີ້ມັນລົດຫຼາຍ ຄົນຫຼາຍ ງານໃຫຍ່ທີ່ສຸດ. ພາໄປເລາະເບິ່ງ. ໂອ້ ຄົນຫຼາຍ. ຕອນນີ້ເຮົາໄປຝາກລົດກ່ອນ. ລົດຫຼາຍ ເຂົ້າໃສ່ຖະໜົນວຽງເດີ. ໂອ້ ລົດຫຼາຍຂະໜາດເລີຍເນາະ. ເຮົາໄປຝາກລົດຢູ່ໃນ. ເຂົ້າໃນເລີຍ. ໂອ້ ຄົນຫຼາຍຂະໜາດເລີຍ. ໂອ້ ຄົນດັງມາແຖວນີ້ ຄົນມາຫຼາຍເລີຍ. ໂອ້ ທາງນັ້ນກໍເຕັມເລີຍຄົນ ແລ້ວຄົນເລີ່ມອອກມາແລ້ວເວີຍ. ໜ້າຈະມີຄົນດັງຄົນຫຍັງມາເດ້ນີ້ ແຕ່ວ່າເຂົາໜ້າຈະກັບ. ໂອ້ ທາງນັ້ນກໍຄົນຫຼາຍໆ ເຂົາເຈົ້າຂຶ້ນຍ່າງອອກມາ ຜູ້ໄປຜູ້ມາບໍ່ເນາະ ບໍ່ແນ່ໃຈ. ດຽວໄປເບິ່ງທຸກຄົນ ບໍ່ໄດ້ມາດົນເຕີບແລ້ວເດ້. ເຮົາກໍໄວລຸ້ນມາຫຼາຍ ຜູ້ຊາຍຜູ້ສາວກໍຫຼາຍ ຄົນຍ່າງອອກມາຫຼາຍໆແລ້ວເນາະ. ເປັນເຮົານັ້ນ ເຮົານານມາບໍ່ ຫຼືວ່າຜູ້ໄປຜູ້ມາ? ດຽວໄປເບິ່ງ ເຮົາເບິ່ງນີ້ຜູ້ອອກມານີ້ຫຼາຍກ່ອນ ຜູ້ໄປ ຜູ້ກັບຫຼາຍກ່ອນນັ້ນນະ ຄວາມໝາຍ. ມັນໜ້າຈະມີຄົນດັງມາເດ້ ແຕ່ວ່າຄົນດັງໜ້າຈະກັບແລ້ວ. ຄົນຍ່າງມາບັກຫຼາຍໆ ຕຶກຢູ່ທາງໜ້າເນາະ ແລ້ວຫຼາຍແລ້ວເດ້ ຕຶກອາຄານສູງຄືກັນ. ແຕ່ເຮົາຈະໄປຕົວນັ້ນ ຕົວພາກຊັນຕົວທາງໜ້າ. ໂອ້ ໄວລຸ້ນອອກມາບັກຫຼາຍໆ. ເຮົາມາຊ້າເກີນໄປຫຼືເປົ່າ? ຄົນອອກມາບັກຫຼາຍ. ຈະອອກມາທາງເບື້ອງນັ້ນພຸ້ນ. ຄົນອອກມາຫຼາຍ. ຈຳເປັນແລ້ວເນາະ ເຮົາຫາກໍເລີຍແວະອອກມາເດ້. ຈັ່ງໃດກໍໄປເບິ່ງເນາະ ມັນບັກຫຼາຍໆນະ ຄົນອອກມາ. ທາງນັ້ນກໍແຮງຫຼາຍ ຍ່າງອອກມາບັກຫຼາຍ. ກັບຜູ້ໄປຜູ້ມາເນາະ. ໂອ້ ໄວລຸ້ນຫຼາຍ. ບັກຫຼາຍໆຄົນ. ໂອ້ ໄວລຸ້ນຫຼາຍ ຫຼາຍ ຫຼາຍ. ກໍມີງານ ມື້ນີ້ມາເລາະ ຄົນບັກຫຼາຍ ຜູ້ກັບຜູ້ໄປຜູ້ມາ ດຽວພາເລາະເບິ່ງເນາະ. ໂອ້ໂຫ. ເຂົາເຈົ້າກັບສ່ວນຫຼາຍແລ້ວ. ອໍ ຄົນກັບມາບັກຫຼາຍແລ້ວເນາະ ຜູ້ໄປຜູ້ມາ ໄປວ່າເດີນໄປ ຫຼາຍຫຼາຍ. ນີ້ເຈົ້າຂາຍດອກໄມ້. ໂອ້ ແກ່ທີດຽວ. ອໍ ລົດບັກຫຼາຍ ໄປ ເລາະໄປເບິ່ງ ຄົນບັກຫຼາຍ. ເຈົ້າກັບໝົດແລ້ວ. ເຮົານານມາເນາະ ບໍ່ໄດ້ເຫັນຄົນດັງ ເຈົ້າທີ່ເຈົ້າຈອດມັນລະບາຍຢູ່. ອໍ ມັນຄົນກໍຫຼາຍ. ເຈົ້າອອກມາໝົດແລ້ວ. ແບນດີ້ຢູ່ໃສ? ແບນດີ້ຂອງ ຄົນບັກຫຼາຍ ເຈົ້າໄວລຸ້ນເລີຍ. ຖ້າເບິ່ງກ່ອນ. ຜູ້ຊາຍຜູ້ສາວຄົນບັກຫຼາຍໆ ເຕັມເລີຍ. ເຮົານານມາແລ້ວ ເຈົ້າກັບໝົດລະ. ກໍຊິເປັນແບບມຸມແບບນີ້. ນານ ນານມາກໍໄຄກ່ອນບໍ່ມາເນາະ. ດຽວໄປເບິ່ງ. ຄົນບັກຫຼາຍອອກມາ ເຈົ້າຜູ້ສາວໄວລຸ້ນ. ຄົນອອກມາຫຼາຍກວ່າຄົນເຂົ້ານະ. ເປັນໄວລຸ້ນລ້ວນໆເລີຍ. ຄົນຫຼາຍ. ງານຢູ່ທາງຫຼັງພຸ້ນ. ງານຢູ່ທາງນີ້ ແຕ່ເຮົາຊິໄປທາງນັ້ນ. ສ່ວນຫຼາຍເຂົາເຈົ້າກັບແລ້ວ ເຮົາຫາກໍເລີ່ມເລີ່ມມາເດ້ ຫຼາຍໆ. ເດັກສາວນ້ອຍຂຶ້ນໃໝ່. ຍັງມີລົງໄປລຸ່ມພຸ້ນອີກເດ້. ອ້າວ ຄົນຫຼາຍຂະໜາດເລີຍ. ໄປທອດອອກໄປທາງຫຼັງພຸ້ນລະ. ໂອ້ ເບິ່ງຄົນ ເບິ່ງຄົນ ເພິ່ນຍັງລົງລຸ່ມໄດ້ເດີຕົວນີ້. ຕົວນີ້ເຂົ້າ ໂອ້ ຄົນຫຼາຍ ເບິ່ງນັ້ນລົດຈັກຈອດເຕັມເລີຍຂ້າງນອກ. ໂອ້ ມາທອດທາງອອກ. ມີລົດໂຕໂຍຕ້າ ເອົາໄປທາງນີ້ຕໍ່. ຄົນບັກຫຼາຍໆ ມີງານຢູ່ທາງຫຼັງນີ້ເດ້. ໂອ້ ຄົນຫຼາຍ. ຟ້າວຫຼາຍເນາະ ຟ້າວຫຼາຍ. ມີເວທີຢູ່ນີ້ ແຕ່ເຂົາໜ້າຈະກັບໝົດແລ້ວນີ້. ເຈົ້າມ້ຽນອັນນີ້ຢູ່ນີ້ ອັນນີ້ ເຮົາມາບໍ່ທັນເນາະ ງານເພິ່ນແລ້ວກ່ອນລະ. ສະຫຼອງຄົບຮອບ ງານໜ້າຈະຍັງບໍ່ແລ້ວ ແຕ່ວ່າມີເວທີນັ້ນຢູ່ນີ້ ເຂົາເຈົ້າແລ້ວແລ້ວ. ເພື່ອສະແກນເງິນໃຫ້ເຂົາເດ້. ນີ້ເຂົາເຈົ້າມ້ຽນມາເລີຍ ບູດອາຫານນີ້ຍັງຢູ່. ເມື່ອກີ້ໜ້າຈະມີຄົນດັງມາໄດ້ນີ້ ແຕ່ວ່າເຂົາເຈົ້າກັບໝົດແລ້ວ. ສົມພໍເຮົາມາເມື່ອກີ້ ຈັ່ງຄົນມາຫຼາຍໆ ມີແຕ່ໄວລຸ້ນ. ບູດອາຫອກອາຫານນີ້ກໍຫຼາຍຢູ່. ໂອ້ ຝົນຕົກ. ນີ້ນັກສະແດງເຂົາເຈົ້າ. ໂອ້ ຝົນຕົກ. ເຈົ້າຖ່າຍຮູບ. ໄວລຸ້ນຫຼາຍເຕັມເລີຍ. ໂອ້ ຮ້ານອາຫານນີ້ຫຼາຍເລີຍ. ສອງ ສາມ ສີ່ ໂອ້ ຝົນຕົກແລ້ວ. ກຸ້ງກິ້ງຫຍັງກໍມີ. ໂອ້ ເປັນຈານແບບນີ້ເລີຍ ໃຫຍ່ໆ ເປ່ງໆ ເລີຍ. ໂດຍ ດຽວເຮົາສົ່ງລົງ. ເຕັມເລີຍ. ແຕ່ວ່າອັນເວທີງານນະ ເຂົາເຈົ້າໄປແລ້ວ. ໂອ້ ນີ້ແຫຼະ ໂອ້ ຫຼາຍເລີຍ ທາງນັ້ນກໍຫຼາຍຄືກັນ. ອອກໄປທາງນີ້ກໍ ໂອ້ ມີຈານເຂົາໃຫຍ່ເລີຍ. ຝົນຕົກ ຝົນຕົກ ປະມານນີ້ລະ ກໍເຮົາອອກໄປທາງນີ້ລະ. ຄົນຫຼາຍເລີຍ. ນີ້ເຂົາເຈົ້າລຽນຄິວເຂົ້າຫ້ອງນ້ຳກັນເຕັມເລີຍ ແມ່ນບໍ່? ໂອ້ ລຽນຄິວຖ່າຍອັນນີ້ຕິບໍ່? ຄິດວ່າລຽນຄິວເຂົ້າຫ້ອງນ້ຳ. ຄິວຖ່າຍຮູບ. ອັນນີ້ຕຶກນີ້ເຮັດໃໝ່ແລ້ວເລີຍ. ນີ້ເຂົາເຈົ້າມັກຈັດງານຢູ່ຂ້າງຫຼັງນີ້ຕະຫຼອດແຖວນີ້. ໄປ ອອກທາງນັ້ນລະ ເຮົາມາງານເຂົາເຈົ້າເຊົາລະ. ຫາກະເລີກວຽກແລ້ວ ຫາກະມາເດ້ເນາະ. ຄົນຫຼາຍໆ ມາເລາະເບິ່ງເລາະຊົມ. ຢູ່ໄອເຕັກກະມີຄືກັນເນາະ ໄອເຕັກກະມີງານຄືກັນ. ເຂົ້າປະຕູນີ້ໄປທາງນັ້ນກະເຂົ້າໄດ້ຄືກັນ. ໂອ້ ຝົນຕົກ. ໂອ້ ຕົກ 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 ຕົກ. ໄປທາງນີ້ກ່ອນ. ເຮົາເລາະກ່ຽວມາທາງນີ້ທຸກຄົນເອີຍ ປະມານນີ້ຊະຄລິບນີ້ເນາະ. ອັນນີ້ເຮົາຖ່າຍລົງໂທລະສັບເລີຍ ຖ່າຍລົງອັນກ້ອງອັນນີ້ເດ້ ກ້ອງລົງຢູທູບເດ້ ຖ່າຍລົງເຟສລົງເພຈນຳ. ປ່ຽນມຸມກ່ອນ. ໂອ້ ໄຟເຫຼືອແຕ່ 19 ເປີເຊັນ. ເຮົາເຂົ້າໄປທາງນີ້ ສວຍກວ່ານັ້ນອີກ. ເຫຼືອແຕ່ 19 ເປີເຊັນ. ລືມເອົາອັນນັ້ນມາ ແບັດຕົວໜຶ່ງຢູ່ຫ້ອງ. ຄິດວ່າມັນຊິບໍ່ໝົດໄວ. ໂອ້ ກະເປົານີ້ຫຼາຍເລີຍ ຕິດລາຄາພ້ອມເລີຍ. ເສື້ອຜ້າເນາະ ຫຼາຍເນາະ. ຂອງເພີ່ມ. ອອກມາຊອດໃສ່ບ່ອນເມື່ອກີ້ ຂຶ້ນໄປເທິງອີກບໍ່? ເຮົາລະບໍ່ໄດ້ເອົາອັນນັ້ນມາເວີຍ ເອົາແບັດ ເຫຼືອແຕ່ 17 ເປີເຊັນ ໄຟກ້ອງ. ໂອ້ ມາຈັກຄົນ? ສາມ. ອໍ ເລີກວຽກແລ້ວ ເລີກວຽກແລ້ວ ພັກວຽກເດ້. ອໍ ຢູ່ບໍ່ຄູນນີ້ຊະ? ວ່າໄປບ້ານໃໝ່. ອໍ ໄດ້ຍິນວ່າຊິໄປບ້ານໃໝ່. ຊິໄປໃສຕໍ່ນີ້? ຮະ? ຊິໄປໃສຕໍ່? ຫາກະມາຮອດຕິ? ຮອດແລ້ວເຕີບ. ອໍ ຫາກະກ່ຽວເຂົ້າມານີ້ ກ່ຽວນັ້ນກ່ຽວມານີ້. ໄປທາງໃດຕໍ່? ເລາະໄປລຸ່ມໄປ. ຍັງບໍ່ກັບງ່າຍ ເລາະກ່ອນ. ລົງ ລົງ ທີ່ມາເຈີຢູ່ອັນນ່າ ໜອງຄາຍເນາະ. ອໍ ຄົນຫຼາຍ. ກ່ຽວຄືນເຂົ້າໄປຕອນໃດນີ້? ໂອ້ ຄົນຫຼາຍໆ. ລະວັງຫົວຕຳ. ໂອ້ ລົມ ລົມ ຄົນບໍ່ຫຼາຍປານໃດເນາະ. ໄປທາງນີ້ຍັງມີໝໍມາລາຢູ່ ຄົນບໍ່ຫຼາຍປານໃດ. ທາງນີ້ທາງອອກບ່ອນຈອດລົດແລ້ວທາງນີ້. ເຕັມເລີຍຄົນເນາະ ຂາຍຂອງຂາຍເຄື່ອງ. ທາງນີ້ຈະເປັນອັນນ່າ ຊຸບເປີມາເກັດ ທາງນີ້ ຊັ້ນ-E1 ພາກຊັ້ນນັ້ນ. ພາກຊັ້ນຊຸບເປີມາເກັດ. ທາງໃນນີ້ຈະເປັນຊຸບເປີ ເຮົາຈະບໍ່ລໍແລ້ວ ເຮົາຈະຂຶ້ນເທິງລະ. ໂອ້ ນີ້ເຂົາເຈົ້າຂີ່ແລ້ວເດ້ ນັ່ງຂີ່ແລ້ວເດ້. ລໍຂຶ້ນຄືນລະ. ນີ້ຈະເປັນຊຸບເປີມາເກັດ ມີຫຼາຍແນວຢູ່ ອາຫານການກິນ ເພິ່ນຂາຍຢູ່ນີ້. ຂຶ້ນມາທາງນີ້ຄືນ. ອອກທາງນີ້ລະ. ມີແຜນຜັງ ພາກຊັ້ນ F1. ເຮົາຊິອອກທາງລົດນີ້ ແລ້ວກໍກ້ຽວອອກໄປທາງນັ້ນແລ້ວເດີທຸກຄົນ ເພາະວ່າທາງຫຼັງເຮົາໄປເມື່ອກີ້ງານເຂົາເຈົ້າແລ້ວລະ. ຈະປະມານນີ້ນະ. ຫຼາຍຊັ້ນຢູ່ທາງເທິງ ຂຶ້ນໄປຍັງກະລອກແລກຫຼາຍຈຸດຫຼາຍບ່ອນຢູ່. ປະຕູ A2 ຢອດ 8% ໄປໄຟກ້ອງຕົວນີ້. ໂອ້ ຄົນຫຼາຍໆ ທີ່ໂທ້ ຝົນຕົກ ລົດຈັກຈອດເຕັມເລີຍ. ເຮົາຊິອອກໄປທາງນີ້ລະ ໄປຮອດທາງໜ້າຈັກໜ້ອຍກໍປິດຄລິບລະ ຍາວສົມຄວນເນາະ. ໂອ້ ຄົນມາຫຼາຍ ທາງໃນມີຮ້ານອາຫານຢູ່ ມີຄົນກິນຢູ່ຫຼາຍຢູ່ທີ່ນີ້. ໂອ້ ຝົນຕົກຍິບໆ ຍິບໆ ຢູ່. ຝົນຕົກ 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 ເຫຼືອ 6% ໄຟກ້ອງເຫຼືອ 66%. ໂອ້ ລືມເອົາແບັດເສີມມາ ທຳມະດາເຮົາມີແບັດເສີມ. ຖ້າມັນປິດແລ້ວກໍຖືວ່າເປັນການປິດຄລິບເລີຍເນາະ ເຮົາຊິປະໃຫ້ມັນບັນທຶກໄວ້ແບບນີ້ແຫຼະ. ຈັກໜ້ອຍກໍເຊົາລະຝົນ ອັນນີ້ຝົນມັນບໍ່ໄດ້ມີແດດເດ້ ມີຝົນເດ້ ປະປົນກັນໄປ. ມິດໆ ຢູ່ ກໍວ່າແຮງຢູ່ເດ້ ຢ່າວ່າບໍ່ແຮງກໍໄດ້. ຕາກດົນກໍປຽກຕະວາດເດ້. ເບິ່ງບັນຍາກາດສົດໆໄປ. ຝົນຕົກ ຝົນຕົກ ຝົນຕົກ. ທາງນັ້ນ ທາງໜ້າເຮົາ ໂອ້ ຕຶກສູງກຳລັງເຮັດຢູ່ ຄົນຫຼາຍເນາະ. ພຸ້ນນະ ທາງນັ້ນພຸ້ນກໍຫຼາຍ. ຍາມແລງທຸກຄົນ ພາກຊັ້ນ. ຢູ່ນັ້ນວຽງຈັນເຊັນເຕີ. ຫຼື 2%. ໂອ້ ໄຟມັນໃກ້ຊິຕັດແລ້ວນີ້.